ມາແຕ່ໄຮ່ບໍ່? ໂອ້ ແບກພື້ນບັກໃຫຍ່. ຄັນຝົນບໍ່ຕົກກໍບໍ່ມີເນາະ. ເອີ ບໍ່ມີ ຝົນບໍ່ຕົກ. ຂະໜາດເດືອນ 6 ຍັງບໍ່ມີແມ່ນບໍ່? ບໍ່ມີ ເດືອນ 6. ເອີ ອັນຫຍັງກະພາ ຕິບເຂົ້າຕາກໄວ້ ຄຽງອັນຫຍັງ ໂອ້ ງາມໆ ເພິ່ນຈັດເຮືອນເພິ່ນ. ເຫັນແມ່ເຖົ້າເພິ່ນສານສະວິງພີ່ນ້ອງ. ເສັ້ນທາງຊິໄປ ເຮົາກຳລັງຊິເຂົ້າໄປໝູ່ບ້ານລຶກລັບ. ນີ້ເສັ້ນທາງນີ້ມີແຕ່ກ້ອນຫີນເດ້ພີ່ນ້ອງ ຫີນແຫຼມ. ເສັ້ນທາງກ້ອນຫີນແຫຼມຫຼາຍໆແບບນີ້ ມັນມີທີ່ມາທີ່ໄປເດ້ພີ່ນ້ອງ ເພາະວ່າເສັ້ນທາງນີ້ເປັນເສັ້ນທາງຍຸດທະສາດ ເປັນເສັ້ນທາງການຂົນລຳລຽງອາວຸດ ເປັນເສັ້ນທາງຂົນລຳລຽງອາວຸດຂອງທ່ານໂຮຈິມິນ ຫຼືວ່າທ່ານບັກໂຮ ທີ່ທາງອ້າຍນ້ອງຫວຽດນາມເພິ່ນເອີ້ນເນາະ ທ່ານໂຮຈິມິນຂົນອາວຸດ. ເສັ້ນທາງນີ້ຍາວໆໄປພຸ້ນ ຈົນໄປຊອດບ້ານປະຢູດ ບ້ານວັງບິງ ແຖວເຂດນອກພຸ້ນແຫຼະເນາະພີ່ນ້ອງ. ໄກອີ່ຫຼີ ເສັ້ນທາງກໍຍາກທໍລະຫົດ ເປັນເສັ້ນທາງກ້ອນຫີນແບບນີ້ແຫຼະ ເຂົາເອີ້ນວ່າເສັ້ນທາງຍຸດທະສາດ ເສັ້ນທາງຂົນລຳລຽງອາວຸດຂອງທ່ານໂຮຈິມິນ. ໄປ ເຮົາໄປຕໍ່ ເຂົ້າໄປໃນໝູ່ບ້ານລຶກລັບກັນເລີຍ. ຈັກບໍ່ລຶກລັບ ຈັກບໍ່ຢູ່ກາງປ່າກາງເຂົາພີ່ນ້ອງ. ນີ້ໝາກໝີ່ປ່າ ຊິໃຫ້ພີ່ນ້ອງເບິ່ງໝາກໝີ່ປ່ານຳກັນເນາະ. ສຸກແລ້ວຫຼົ່ນລົງມານີ້ ເຫຼືອງໆນີ້ແມ່ນໝົດເລີຍ. ແລ້ວກະນີ້ທາງເທິງຕົ້ນມັນ ເທິງຕົ້ນນີ້ພີ່ນ້ອງ ຊິເຫັນນຳກັນຢູ່ບໍ່? ແປັບດຽວເດີ ນີ້ໆ ຄືໝາກໝີ່ປ່າພີ່ນ້ອງ ສົມກັບໝູ່ບ້ານລຶກລັບຫັ້ນແຫຼະ. ນີ້ດົກເລີຍພຸ້ນ ເປັນໝາກໝີ່ປ່າໝົດເລີຍ ເສັ້ນທາງເຂົ້ານີ້ພີ່ນ້ອງ. ນີ້ແຫຼະໝູ່ບ້ານລຶກລັບ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ. ມື້ນີ້ບ່າວສິດພາພໍ່ແມ່ພີ່ນ້ອງເຂົ້າມາໃນໝູ່ບ້ານລຶກລັບ ໝູ່ບ້ານທີ່ຢູ່ກາງປ່າກາງດົງເລີຍພີ່ນ້ອງ ໄກຈາກເສັ້ນທາງຫຼວງ. ເອົາ ເຮົາຊິພາພໍ່ແມ່ພີ່ນ້ອງເລາະເບິ່ງວ່າມີຫຍັງກິດຈະກຳໃນໝູ່ບ້ານເພິ່ນເນາະ ມີຫຍັງເຮັດຫຍັງກໍເບິ່ງນຳກັນນີ້ລະພີ່ນ້ອງ. ໄປ ເຮົາໄປເບິ່ງນຳກັນເລີຍ. ຈັກນ້ຳຫ້ວຍບໍ່ຍະ? ເບິ່ງຕາມເພິ່ນໄປກ່ອນ. ຕາມແມ່ເຖົ້າເພິ່ນໄປຕັກນ້ຳກ່ອນ ເພິ່ນວ່າໄປຕັກນ້ຳຫ້ວຍໄກເດ້ເພິ່ນວ່າ ລອງໄປເບິ່ງ. ໂອ້ ຈົນມາຊອດທາງກ້ອນຫີນນີ້ ຍັງໄກເດ້ພີ່ນ້ອງເອີຍ. ໄປເບິ່ງນຳເພິ່ນ ໄກກໍໃຫ້ເບິ່ງໃຫ້ເຫັນນະ ໃຫ້ພີ່ນ້ອງໄດ້ເຫັນນຳ. ມາແຕ່ໄຮ່ບໍ່? ໂອ້ ແບກພື້ນບັກໃຫຍ່. ຍ່າງມາໂລດ ຍ່າງມາໂລດ. ເພິ່ນມາແຕ່ໄຮ່ແຕ່ສວນ ມາແຕ່ໄຮ່ແຕ່ສວນບໍ່? ຮອດແລ້ວບໍ່? ໝ່ອງນີ້ບໍ່? ໂອ້ ແຫ້ງຄືກັນເນາະ ນ້ຳນີ້ກະ. ນີ້ພີ່ນ້ອງ ສາຍນ້ຳຫ້ວຍ ເພິ່ນມາເອົານ້ຳກິນນີ້. ມາແລ້ວກໍຝົນຕົກນະ ນ້ຳນະ ບໍ່ໄດ້ຝົນຕົກນະ ເຢີໄດ້ ອຸດເລີຍໄດ້. ໂອ້ ເພິ່ນວ່າຍ້ອນຝົນຕົກຈຶ່ງມີນ້ຳນີ້ ຄັນຊັ້ນບໍ່ມີ ຝົນບໍ່ຕົກນີ້ບໍ່ມີນ້ຳກິນເລີຍເດ້ເນາະ. ບໍ່ມີນ້ຳກິນເລີຍ. ໂອ້ ຂະໜາດຢູ່ໃນປ່າໃນດົງເລີຍພີ່ນ້ອງ ຍັງອຶດນ້ຳກິນນີ້. ນ້ຳຫ້ວຍເນາະ ໃສຢູ່ນ້ຳຫ້ວຍນີ້ກະ. ມັນໃນບ້ານມາເອົາຢູ່ນີ້ແລ້ວເນາະ. ເອີ ທັງກິນທັງໃຊ້ຢູ່ນີ້ແລ້ວເນາະ ຢາເນາະ. ແລ້ວລະ ສີ່ຕຸກພີ່ນ້ອງ ແລ້ວລະ ຕາມເພິ່ນມາຮອດໃນປ່າພີ້ ມາເອົານ້ຳຫ້ວຍກິນພີ່ນ້ອງ. ນ້ຳຫ້ວຍເອີຍ ບໍ່ແມ່ນນະ. ນ້ຳຫ້ວຍນີ້ກະ ຄັນຝົນບໍ່ຕົກກະບໍ່ມີເນາະ. ໂອ້ ບໍ່ມີ ຝົນບໍ່ຕົກ. ຂະໜາດເດືອນ 6 ຍັງບໍ່ມີແມ່ນບໍ່? ບໍ່ມີ ເດືອນ 6. ທັງທີ່ຍາມຝົນນະ. ເດືອນ 6 ເດືອນ 5 ໂອ້ຍ. ແລ້ວແຫຼະເນາະ. ນີ້ຍັງໄຄວ່າຝົນຕົກໃຫ້ແດ່. ບໍ່ໄດ້ຝົນຕົກເດີ ອົດນ້ຳກິນໄດ້. ໄປເມືອ ເມືອ ບັດນີ້ຕາມເພິ່ນເມືອເຮືອນຕໍ່. ມາຮອດບ້ານລະ ຂະໜາດເຮົາຜູ້ຍ່າງຕາມມາລະຍັງເມື່ອຍ ແມ່ເຖົ້າເພິ່ນແຮງກະເຕັກລະ ຫາບນ້ຳພ້ອມ ແຮງເຖົ້າອີກເນາະ. ເຂົ້າມາໃນບ້ານແລ້ວພີ່ນ້ອງ. ມາພໍດີຖືກຊ່ວງ. ເອົາເຮືອນເພິ່ນແລ້ວ. ຂໍຂຶ້ນແດ່ເດີຍ່າເດີ. ເອົາເບິ່ງເຮືອນຊານເພິ່ນເນາະ. ເດ້ ຕຸກນ້ຳເພິ່ນກໍຫຼາຍຕຸກຢູ່. ໂອ້ຍ ເມື່ອຍລູກເອີຍ. ເມື່ອຍເນາະ. ເມື່ອຍແລ້ວ ຫາບນ້ຳມາບັກໄກໆ. ໂອ້ ຕົ້ມໄດ້ເນາະ. ຕົ້ມກ່ອນຈຶ່ງກິນ ພວກເພິ່ນກໍ ເບິ່ງນີ້ກະພະ ກະຫຍັງກະພາ ຕິບເຂົ້າຕາກໄວ້ ຂຽງຫຍັງ ໂອ້ ງາມໆ ເພິ່ນຈັດເຮືອນເພິ່ນ. ຮ້ອນ ຮ້ອນເນາະ. ໂອ້ຍ ໂອ້ ຫອຍອັນນີ້ ຫອຍຈູບ ຫອຍເຊວ ຫອຍເຊີຣີ ມີໝົດພີ່ນ້ອງ. ຂອງກິນແລງເພິ່ນບໍ່ນີ້? ມີກະປູ ມີປາພ້ອມ ນີ້ເນາະ. ມາຮອດເຮືອນໄປພຸ້ນລະເພິ່ນ ຍັງບໍ່ໄດ້ພັກຊ້ຳ. ມັນຊວນຍະ. ໂອ້ ເພິ່ນສານສະຫວິງພີ່ນ້ອງ ບໍ່ທັນເຫັນກີ້ນີ້ ກຳລັງຊິລົງເຮືອນ ວ່າເຫັນເພິ່ນລຸກມາ ເສຍດາຍອີ່ຫຼີ. ກຳລັງສານສະຫວິງ. ອ້າວ ທາງນັ້ນແມວນ້ອຍ. ອ້າວ ບັນຊວນ ບັນຊວນຢ່າເອີຍ ເພິ່ນເຖົ້າແລ້ວເນາະ. ເຮືອນເດ້ພີ່ນ້ອງ ເຮືອນເພິ່ນເກົ່າແຮງເລີຍ ເຮືອນເກົ່າ ເຮືອນດັ້ງເດີມ ມຸງດ້ວຍຫຍ້າ ແອ້ມດ້ວຍຜ້າໄມ້ເຫ້ຍ ຄັນໄດເຮັດດ້ວຍໄມ້ກົມນີ້ພີ່ນ້ອງ. ມີສວນຜັກພ້ອມ ມີໝາກຫວກໝາກຫຸ່ງ ມີໝາກພ້າວພີ່ນ້ອງ ອຸດົມສົມບູນ. ນີ້ເຮືອນ ບໍ່ໄດ້ຕຳເຂົ້າບໍ່? ຢ້ານວ່າຕຳເຂົ້າຊິເບິ່ງ. ມາແຕ່ໄຮ່ເມື່ອກີ້ນີ້ແມ່ນບໍ່? ແລ້ວເພິ່ນພັກເມື່ອຍພີ່ນ້ອງ ຫາກໍມາແຕ່ໄຮ່ ຍັງບໍ່ໄດ້ຕຳເຂົ້າຊ້ຳ ຄິດວ່າເພິ່ນຕຳເຂົ້າ. ເຮືອນຊານບໍ່ໄດ້ຫຼາຍເດ້ພີ່ນ້ອງເອີຍ ເບິ່ງບໍ່ລະ ບ່າວຊິນັບໃຫ້ເບິ່ງ ນີ້ ໂອ້ ເພິ່ນຕາກຢາງໂບງເດ້ ມາບ່ອນນີ້ກໍ ເຂດນີ້ກໍຕາກຢາງໂບງ. ອໍ ເຮືອນເກົ່າແກ່ອີ່ຫຼີພີ່ນ້ອງເອີຍ. ນີ້ເຮືອນຫຼັງນີ້ ອໍ ທາງພຸ້ນແປ້ນ ຊິແມ່ນສວນມັນນະ ໄຮ່ມັນນະ. ອີກມຸມໜຶ່ງຂອງບ້ານເນາະພີ່ນ້ອງ. ເຮືອນມຸງດ້ວຍຫຍ້າ ເຮືອນນີ້ເກົ່າແຮງແລ້ວເດ້ນີ້ ເຮືອນຫຼັງນ້ອຍພີ່ນ້ອງ. ຈັກເຈົ້າຂອງເຮືອນເພິ່ນໄປໃສ ມີກັບ ກະຍັງມີຮັງຕໍ່ເພິ່ນໄດ໋ພີ່ນ້ອງ. ມີຮັງຕໍ່ຮັງເຜິ້ງອີກຫ້ອຍໄວ້ນີ້. ເພິ່ນມີຄວາມເຊື່ອວ່າຈະປ້ອງກັນຜີສາງເນາະ ເປັນຄວາມເຊື່ອແຕ່ເກົ່າແຕ່ແກ່ ວ່າຫ້ອຍຮັງຕໍ່ຮັງແຕນໄວ້ໜ້າເຮືອນແລ້ວ ຈະປ້ອງກັນຜີສາງບໍ່ໃຫ້ຂຶ້ນເຮືອນຂຶ້ນຊານໄດ້. ພຸ້ນ ທາງນີ້ກະເກົ່າແກ່ແຮງອີ່ຫຼີພີ່ນ້ອງ ເຮືອນດັ້ງເດີມເລີຍ ມີແຕ່ຫຼັງຄັກໆທັງນັ້ນ. ເຫັນອີກແລ້ວອາຍະ ຝົນພາໄປໃສນີ້? ໄປຫາສວນນີ້. ໂອ້ ຊິໄປສວນອີກບັດນີ້. ເລິກອີ່ຫຼີ ບໍ່ໄດ້ຢູ່ເລີຍ ຕັ້ງແຕ່ມານີ້. ນີ້ຝົນພາຊິໄປສວນ ກິນຈ້າລະ. ຢູ່ກໍບໍ່ມີແນວກິນແລ້ວເນາະ. ຄັກອີ່ຫຼີ ເຫັນເພິ່ນ ຕັ້ງແຕ່ມາເພິ່ນໄປຕັກນ້ຳ ມາແຕ່ຕັກນ້ຳ ເພິ່ນກໍມາຝົນພາອີກພີ່ນ້ອງ ຍັງບໍ່ໄດ້ພັກເລີຍ ພິລຶກອີ່ຫຼີ. ເພິ່ນວ່າຄັນພັກແລ້ວຊິກິນຫຍັງວະ. ດຸ ດຸອີ່ຫຼີ. ໂອ້ ຕົ້ນດອກໄມ້ພີ່ນ້ອງ. ປົງງາມອີ່ຫຼີ ດອກສີເຫຼືອງ ຊື່ໃດກໍລືມແລ້ວຕົ້ນນີ້ ງາມເລີຍພີ່ນ້ອງເອີຍ. ປູກໄວ້ໜ້າເຮືອນເລີຍພີ້ ເຮືອນຫຼັງນີ້ກໍງາມຄັກອີ່ຫຼີ. ໝູ່ບ້ານລຶກລັບເນາະ ໝູ່ບ້ານກາງປ່າ. ທາງເຂົ້າມາກະມີແຕ່ກ້ອນຫີນພີ່ນ້ອງ ຄືຊິໄດ້ເຫັນນຳກັນຫັ້ນແຫຼະເນາະ. ນີ້ບໍ່ເຮືອນເຈົ້າ? ຢາງບົງນີ້ເຂົາມາຊື້ຢູ່ພີ້ບໍ່? ຂາຍໃຫ້ໃຜ? ໂລ 5,000 ບໍ່? 5,000 ດົງ 5,000 ກີບ. 5,000 ດົງ. ໂອ້ ຂາຍໃຫ້ຫວຽດເນາະ. ຫວຽດເຂົາມາເອົາບໍ່ ຫຼືວ່າໄປສົ່ງ? ຫວຽດໄປເອົາ. ຫວຽດມາເອົາເອງ. ໄດ້ຈັກເປົາແລ້ວນີ້? ໄດ້ແລ້ວ ສີ່ຫ້າເປົາ. ໄດ້ຂາຍແລ້ວບໍ່ ຫຼືວ່າຍັງ? ຍັງ. ຍັງບໍ່ໄດ້ຂາຍຈັກເທື່ອເລີຍ? ຂາຍແລ້ວນີ້ ຍັງບໍ່ແຫ້ງ. ອັນນີ້ຊຸດໃໝ່ອີກເນາະ. ຊຸດເມື່ອກີ້ນີ້ຂາຍຈັກໂລລະ? ໄດ້ຈັກສອບລະຂາຍເມື່ອກີ້ນີ້? ຂາຍ ຍັງ. ຍັງບໍ່? ຂາຍຍັງສອງສາມມື້ດົນ. ຂາຍແຕ່ດົນແລ້ວບໍ່ຈື່ເນາະ. ເອົາ ເຮົາກໍເຂົ້າມາໃນໝູ່ບ້ານລຶກລັບ ແລ້ວເຫັນໄວລຸ້ນເພິ່ນເນາະ ເຈົ້າຂອງເຮືອນເພິ່ນກໍເລີຍຖາມເພິ່ນວ່າເລື່ອງຢາງເບາະຢາງບົງ ເຫັນເພິ່ນມີເປົາຢາງບົງຢູ່ໃນເຮືອນ ເພິ່ນກໍໃຫ້ຄວາມຮ່ວມມືເນາະ. ຂອບໃຈເດີ ຂອບໃຈເດີບ່າວເດີ. ອ້າວເນາະທ່ານຜູ້ຊົມ ໝູ່ບ້ານລຶກລັບແຫ່ງນີ້ມີຢູ່ປະມານຫ້າຫຼັງຄາເຮືອນທີ່ບ່າວສິດມາເນາະ. ຫຼັງຄາເຮືອນໃຫຍ່ໆ ແມ່ນຫ້າຫຼັງຄາເຮືອນ ທີ່ເປັນເຈົ້າກົກເຈົ້າເຫຼົ່າທີ່ຢູ່ແຕ່ດົນນີ້ເນາະ. ຫ້າຫຼັງຄາເຮືອນນີ້ເປັນໝູ່ບ້ານລຶກລັບ ໝູ່ບ້ານກາງເຂົາກາງປ່າເລີຍ ບໍ່ມີໄຟຟ້າພີ່ນ້ອງ ບໍ່ມີໄຟຟ້າໃຊ້ ແລ້ວກະບໍ່ມີສັນຍານໂທລະສັບເຂດນີ້ ຖືວ່າຫ່າງໄກຈາກຫົນທາງອີ່ຫຼີ. ເປັນພູເຂົາອ້ອມຮອບເລີຍນະ ຢູ່ກາງພູເຂົາເລີຍແຫຼະບ້ານນີ້ນະ. ເສັ້ນທາງເຂົ້າມາກະຢາກລຳບາກແດ່ ມີນ້ຳຫ້ວຍຕັນ ແລ້ວກະມີທາງກ້ອນຫີນ ທາງຍຸດທະສາດທີ່ວ່າເພິ່ນຂົນລຳລຽງອາວຸດຫັ້ນ. ນີ້ກະ EP ນີ້ກະເປັນໝູ່ບ້ານລຶກລັບທີ່ບ່າວສິດພາເຂົ້າມາເບິ່ງ ເປັນອີກໝູ່ບ້ານໜຶ່ງເນາະ ທີ່ມີຢູ່ປະມານຫົກຫຼັງຄາເຮືອນ. ນີ້ເຫັນແມ່ເຖົ້າເພິ່ນສານສະວິງພີ່ນ້ອງ. ຫຼັງຈາກເຮົາໄປເລາະມາກະສັງເກດເຫັນເພິ່ນສານ ກະເລີຍຖ່າຍມາໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ. ເພື່ອຊິໄດ້ສ່ຳນີ້ບໍ່ແມ່ນງ່າຍເດ້ພີ່ນ້ອງ ຫຼາຍມື້ເດ້. ມັນເປັນງານປານີດ ເປັນງານມືເນາະ ທີ່ຕ້ອງເຮັດຄັກໆອີ່ຫຼີ. ຍາຍເພິ່ນກໍໜ້າຈະເຖົ້າແຮງແລ້ວ ໜ້າຈະໄດ້ລະ 70-80 ປີພີ່ນ້ອງ ເພາະວ່າສາຍຕາເພິ່ນກໍເລີ່ມແນມບໍ່ເຫັນລະ. ເວົ້ານຳເພິ່ນກໍບໍ່ໄດ້ຍິນພີ່ນ້ອງເອີຍ ຄວາມວ່າເພິ່ນເຖົ້າແຮງແລ້ວ. ນີ້ຄືສະວິງໄວ້ໄປຊ້ອນປາພີ່ນ້ອງ. ບໍ່ມີໂຕເພິ່ນເຮັດແລ້ວເນາະ ຊິໃຫ້ເບິ່ງ. ບໍ່ຮູ້ຈັກວ່າທາງພີ່ນ້ອງຝັ່ງໄທເອີ້ນວ່າຈັ່ງໃດຫວາ. ທາງຝັ່ງພວກບ່າວຊິດເອີ້ນວ່າສະວິງ. ທາງພີ່ນ້ອງຝັ່ງໄທຈັກຊິເອີ້ນວ່າຈັ່ງໃດເນາະ ບໍ່ຮູ້ຄືກັນ ບ່າວຊິດບໍ່ຮູ້ຊ້ຳ. ຖ້າໃຜຮັບຊົມຮອດ EP ນີ້ ແລະຮູ້ວ່າທາງຝັ່ງໄທເອີ້ນວ່າຫຍັງ ຊ່ວຍຄອມເມັນບອກບ່າວຊິດແດ່ເດີ. ຍາຍເພິ່ນໄຫ້ ໄຫ້ແມວນ້ອຍເນາະ ກີ້ນີ້ ແມວນ້ອຍມາດຶງເພິ່ນເຮັດ. ແລ້ວເພິ່ນເວົ້າວ່າ ເຈົ້າແນມເບິ່ງຂ້ອຍເຮັດນີ້ວ່າ ຕາກໍບໍ່ເຫັນ ເພິ່ນວ່າ ເພິ່ນຈົ່ມໃຫ້ຟັງກີ້ນີ້. ເອົາເນາະທ່ານຜູ້ຊົມ ນີ້ກະເປັນວິຖີຊີວິດຂອງຜູ້ເຖົ້າໃນໝູ່ບ້ານລຶກລັບ ທີ່ບ່າວຊິດເອົາມາໃຫ້ເບິ່ງ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງຮັບເບິ່ງຮັບຊົມນຳກັນເດີ. ໂອເຄເນາະທ່ານຜູ້ຊົມ EP ນີ້ບ່າວຊິດພາມາເບິ່ງໝູ່ບ້ານລຶກລັບທີ່ຢູ່ກາງປ່າກາງເຂົາ. ນີ້ກະເປັນວິຖີຊີວິດ ການເປັນຢູ່ ການກິນຢູ່ຂອງພວກເພິ່ນ ຂອງພໍ່ແມ່ປະຊາຊົນ ຂອງຜູ້ເຖົ້າຜູ້ແກ່ໃນໝູ່ບ້ານ ທີ່ບ່າວຊິດພາມາໃຫ້ເບິ່ງ. ຈັ່ງໃດກໍຝາກພໍ່ແມ່ຮັບເບິ່ງຮັບຊົມ ແລະກົດໄລ້ກົດແຊໃຫ້ບ່າວຊິດ. ຜິດພາດປະການໃດກໍໃຫ້ພໍ່ແມ່ຕິຊົມເຂົ້າມາໄດ້. EP ນີ້ບ່າວຊິດຂໍລາໄປກ່ອນ ໄວ້ພົບກັນໃໝ່ໃນ EP ຕໍ່ໄປ. ສະບາຍດີ.